ປົກຄອງ ແລະ ຫຼານນ້ອຍໝົດທຸກຄົນ. ເຮົາມາພົບພໍ້ກັບສາວຄູຕາອີກເນາະ ໃນຊົ່ວໂມງນີ້ເປັນຊົ່ວໂມງວິຊາພາສາລາວ. ສາວຄູຈະມາພາຫຼານຮູ້ຈັກສິ່ງທີ່ມີຊີວິດ, ມີຄົນ, ສັດ, ຕົ້ນໄມ້ ແລະ ພືດ. ໂດຍ ກ່ອນຈະເຂົ້າສູ່ບົດຮຽນ, ສາວຄູຈະພາຫຼານສ້າງບັນຍາກາດດ້ວຍການຮ້ອງເພງກ່ອນ. ເພງນີ້ມີຊື່ວ່າ ນົກນ້ອຍ. ເຮົາມາຮ້ອງພ້ອມກັນ ແລະ ຕົບມືໄປພ້ອມກັນເດີເນາະພວກຫຼານ. ນົກເອີຍ ນົກນ້ອຍ, ນົກເອີຍ ນົກນ້ອຍ, ບິນໄປແລ້ວຢ່າບິນໄປລັບ, ບິນໄປແລ້ວຢ່າບິນໄປລັບ, ບິນໄກ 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 ເກີນໄປຈະຖືກຄົນຈັບ, ເກີນໄປຈະຖືກຄົນຈັບ. ໂດຍ ຊົມເຊີຍເນາະພວກຫຼານເນາະ. ຊົ່ວໂມງກ່ອນ ສາວຄູກໍໄດ້ພາຫຼານຮຽນກ່ຽວກັບຮູ້ຈັກສະຖານທີ່ຢູ່ໃນໝູ່ບ້ານຂອງເຮົາເນາະ ວ່າມີຫຍັງແດ່ເນາະ, ມີໂຮງໝໍ, ໂຮງຮຽນ, ຫ້ອງການຕຳຫຼວດ, ຫ້ອງການບ້ານ. ໂດຍ ຫຼານນ້ອຍກໍໄດ້ຮຽນນຳສາວຄູຕາໄປແລ້ວເນາະ ແລະ ສົ່ງເປັນວິດີໂອມາໃຫ້ສາວຄູໄດ້ເບິ່ງນຳ. ສາວຄູຕາຂໍຊົມເຊີຍ ຫຼານນ້ອຍເກັ່ງຫຼາຍ. ໂດຍ ເພື່ອບໍ່ເປັນການເສຍເວລາເນາະ, ເຮົາມາເຂົ້າສູ່ບົດຮຽນເຮົາເລີຍ. ສາວຄູຈະມາພາຫຼານຮູ້ຈັກສິ່ງທີ່ມີຊີວິດເນາະ ວ່າຈະເປັນແນວໃດ. ເຮົາມາສັງເກດເບິ່ງຮູບພາບນຳສາວຄູຕາເລີຍເນາະ. ໂດຍ ນີ້ແມ່ນຮູບຄົນ, ຄົນ, ຄົນນີ້ແມ່ນສິ່ງທີ່ມີຊີວິດ, ສາມາດເຄື່ອນໄຫວເໜັງຕີງໄປມາໄດ້. ໂດຍ ນີ້ແມ່ນຄົນ, ຄົນເປັນສິ່ງທີ່ມີຊີວິດເນາະພວກຫຼານ. ໂດຍ ເຮົາມາສັງເກດເບິ່ງຕໍ່ໄປ, ຮູບພາບສັດ, ສັດກໍເປັນສິ່ງທີ່ມີຊີວິດ, ເປັນສິ່ງທີ່ມີຊີວິດເນາະພວກຫຼານເນາະ, ບໍ່ວ່າຈະເປັນໝາ, ເປັນແມວ, ເປັນນົກ, ສັດທີ່ເຮົາເຄີຍເຫັນມີຫຼາຍໆຢ່າງເນາະ, ມີຫຼາຍສັດເນາະ, ເຊັ່ນວ່າເປັນຊ້າງ, ເປັນງົວ, ເປັນຄວາຍເນາະ, ເປັດ, ໄກ່ ນີ້ກໍແມ່ນເປັນສິ່ງທີ່ມີຊີວິດເນາະ ທີ່ວ່າເຮົາສາມາດເຫັນຫຼາຍໆສັດເນາະພວກຫຼານເນາະ. ສັດກໍສາມາດເໜັງຕີງໄປມາ, ເຄື່ອນໄຫວໄປມາໄດ້ເນາະພວກຫຼານເນາະ. ສັດກໍແມ່ນເປັນສິ່ງທີ່ມີຊີວິດເນາະພວກຫຼານ. ເຫັນຢູ່ບໍ່? ມີໝາ, ມີແມວ, ມີນົກເນາະພວກຫຼານເນາະ, ມີເຕົ່າ, ມີເຕົ່າ, ມີນົກບິນໄດ້ເນາະພວກຫຼານ. ນີ້ແມ່ນສິ່ງທີ່ມີຊີວິດເນາະພວກຫຼານເນາະ, ເປັນສິ່ງທີ່ມີຊີວິດ. ໂດຍ ແລະ ມາເບິ່ງຕົ້ນໄມ້ເນາະ, ຕົ້ນໄມ້ເດ້ ພວກຫຼານຮູ້ຢູ່ບໍ່? ເປັນສິ່ງທີ່ມີຊີວິດຄືກັນເນາະພວກຫຼານເນາະ. ຕົ້ນໄມ້, ຕົ້ນໄມ້ເປັນສິ່ງທີ່ມີຊີວິດ. ຕົ້ນໄມ້ຈາກຕົ້ນນ້ອຍໆທີ່ວ່າເຮົານຳເອົາມາປູກເນາະ ກໍຂະຫຍາຍໂຕຂຶ້ນ, ຂະຫຍາຍໂຕຂຶ້ນ ເປັນຕົ້ນໄມ້ໃຫຍ່, ຕົ້ນໄມ້ຂຽວງາມ. ໂດຍ ເປັນສິ່ງທີ່ມີຊີວິດເນາະພວກຫຼານເນາະ. ຕົ້ນໄມ້ກໍເປັນສິ່ງທີ່ມີຊີວິດ, ຂຽວສົດງົດງາມເນາະ ແລະ ເຮັດໃຫ້ທຳມະຊາດຂອງເຮົາດີເນາະ ແລະ ທຳມະຊາດຂອງເຮົາ ຫຼືວ່າທຳມະຊາດຂອງເຮົາງາມ ຫຼືວ່າອາກາດດີເນາະ ຖ້າມີຕົ້ນໄມ້. ຕົ້ນໄມ້ເປັນສິ່ງທີ່ມີຊີວິດ. ໂດຍ ແລ້ວເຮົາມາສັງເກດເບິ່ງຕໍ່ໄປນີ້ແມ່ນພືດເນາະ, ພືດ ພວກຫຼານຮູ້ຢູ່ບໍ່? ພືດກໍແມ່ນມີຊີວິດເນາະພວກຫຼານເນາະ, ເປັນສິ່ງທີ່ມີຊີວິດ. ພືດເຮົາສາມາດນຳເອົາມາປູກເນາະ, ເປັນເມັດ ຫຼືວ່າເປັນໄນເນາະ, ເຮົາສາມາດເອົາມາກ້າຢູ່ໃນຂີ້ດິນເນາະ, ເອົາມາເບ້ຍເປັນພືດ ແລ້ວສາມາດແຕກໜໍ່ເນາະ ຫຼືວ່າແຕກແໜງຂຶ້ນມາ ຄ່ອຍໆໃຫຍ່ ຫຼືວ່າຂະຫຍາຍໂຕຂຶ້ນມາເນາະພວກຫຼານເນາະ. ນີ້ແມ່ນພືດ, ພືດ, ພືດແມ່ນສິ່ງທີ່ມີຊີວິດ, ພືດແມ່ນສິ່ງທີ່ມີຊີວິດເນາະພວກຫຼານເນາະ. ພວກຫຼານເຄີຍເຫັນຢູ່ບໍ່ພືດ? ໂດຍ ພືດເປັນສິ່ງທີ່ມີຊີວິດ ເຊັ່ນວ່າເປັນຜັກເນາະ, ເປັນຜັກ ເປັນທີ່ວ່າເປັນໝາກໄມ້ທີ່ວ່າເຮົາປູກເນາະ, ປູກແລ້ວກໍໃຫຍ່ຂຶ້ນມາ ຂະຫຍາຍໂຕຂຶ້ນມາເນາະ, ເປັນພືດໃຫ້ເຮົາໄດ້ກິນເນາະພວກຫຼານເນາະ. ແລະ ນີ້ເປັນຜັກຄືກັນເນາະພວກຫຼານເນາະ, ນີ້ກໍສາມາດເປັນພືດທີ່ວ່າມີຊີວິດ. ພືດ ພວກຫຼານເຄີຍເຫັນ ແລະ ເຄີຍກິນຢູ່ບໍ່? ເປັນຜັກ ເປັນພືດທີ່ວ່າເຮົາສາມາດນຳເອົາມາປູກໄດ້ເນາະ, ເອົາມາປູກ ແລ້ວກໍຂຽວສົດງົດງາມ ສາມາດກິນໄດ້ເນາະ, ຄົນເຮົາສາມາດກິນໄດ້ ແລະ ເອົາມາປຸງແຕ່ງອາຫານໄດ້ເນາະ. ນີ້ແມ່ນພືດກໍມີຊີວິດເນາະພວກຫຼານເນາະ, ສາມາດເອົາມາປູກຕາມເຮືອນຄົວຂອງເຮົາເນາະ, ຕາມຄອບຄົວຂອງເຮົາ ຫຼືວ່າເຮືອນຄອບຄົວຫຼາຍໆຄົນເນາະ ທີ່ວ່າເອົາມາປູກເນາະພວກຫຼານເນາະ. ນີ້ແມ່ນຜັກ ຫຼືວ່າພືດເນາະພວກຫຼານເນາະ, ເປັນພືດ. ໂດຍ ເຮົາມາສັງເກດເບິ່ງ ນຳສາຄູອີກເທື່ອໜຶ່ງເນາະພວກຫຼານ. ຄົນ ຄົນ ຄົນນີ້ແມ່ນເປັນສິ່ງທີ່ມີຊີວິດເນາະພວກຫຼານເນາະ, ຫາຍໃຈໄດ້ ເປັນສິ່ງທີ່ມີຊີວິດ ສາມາດເຄື່ອນໄຫວເໜັງຕີງໄປມາໄດ້ສະດວກສະບາຍເນາະພວກຫຼານເນາະ. ນີ້ແມ່ນຄົນ ຄົນເປັນສິ່ງທີ່ມີຊີວິດ ແມ່ນບໍ່ພວກຫຼານວ່າ? ແມ່ນເນາະພວກຫຼານເນາະ. ຄົນ ຄົນເປັນສິ່ງທີ່ມີຊີວິດ ເຄື່ອນໄຫວເໜັງຕີງໄປມາໄດ້. ໂດຍ ເຮົາມາສັງເກດເບິ່ງຕໍ່ໄປເນາະ. ສັດ ສັດ ສັດນີ້ກໍສາມາດເຄື່ອນໄຫວເໜັງຕີງໄດ້ເນາະ ໄປມາໄດ້ສະດວກສະບາຍເນາະ ເປັນສັດທີ່ ເປັນສິ່ງທີ່ມີຊີວິດເນາະພວກຫຼານເນາະ. ສັດ ສັດ ເປັນສິ່ງທີ່ມີຊີວິດເນາະ ບໍ່ວ່າຈະເປັນໝາ ເປັນແມວ ເປັນໜູ ເປັນນົກ ເປັນງູ ເປັນເຕົ່າເນາະ ເປັນສັດໃຫຍ່ໆ ທີ່ວ່າເປັນຊ້າງ ເປັນເສືອ ຫຼາຍໆຢ່າງເນາະ ຫຼາຍໆສັດທີ່ເຮົາສາມາດເຫັນໄດ້ເນາະ. ນີ້ກໍແມ່ນເປັນສິ່ງທີ່ມີຊີວິດເນາະພວກຫຼານເນາະ. ສັດ ສັດເປັນສິ່ງທີ່ມີຊີວິດ. ໂດຍ ເຮົາມາສັງເກດເບິ່ງຕໍ່ໄປ. ຕົ້ນໄມ້ ຕົ້ນໄມ້ໃຫຍ່ເນາະພວກຫຼານເນາະ, ບໍ່ວ່າຕົ້ນໄມ້ໃຫຍ່ ຫຼືວ່າຕົ້ນໄມ້ນ້ອຍເນາະ ກໍເປັນສິ່ງທີ່ມີຊີວິດ ສາມາດແບບວ່າສ້າງທຳມະຊາດໃຫ້ຂຽວສົດງົດງາມເນາະພວກຫຼານ ແມ່ນບໍ່? ຕົ້ນໄມ້ໃຫຍ່ ຫຼືວ່າຕົ້ນໄມ້ນ້ອຍ ກໍເປັນສິ່ງທີ່ມີຊີວິດ ເປັນສິ່ງທີ່ມີຊີວິດເນາະພວກຫຼານເນາະ. ຢູ່ເຮືອນພວກຫຼານເດ ໄດ້ປູກຕົ້ນໄມ້ຢູ່ບໍ່? ໂດຍ ຫວັງວ່າຈະມີຕົ້ນໄມ້ເນາະພວກຫຼານເນາະ, ຕົ້ນໄມ້ນ້ອຍ ຕົ້ນໄມ້ໃຫຍ່ ເປັນສິ່ງທີ່ມີຊີວິດເນາະພວກຫຼານ. ໂດຍ ດຽວມາເບິ່ງຮູບພາບຕໍ່ໄປ. ນີ້ແມ່ນພືດ ພືດ ພືດກໍແມ່ນເປັນສິ່ງທີ່ມີຊີວິດ ເປັນສິ່ງທີ່ມີຊີວິດ ເຊັ່ນວ່າເຮົາເອົາໄນ ຫຼືວ່າເອົາເບ້ຍຂອງພືດນີ້ມາປູກໃສ່ຂີ້ດິນເນາະ ກໍສາມາດແຕກໜໍ່ ແຕກມາຂະຫຍາຍໂຕຂຶ້ນມາເນາະ. ນີ້ເປັນສິ່ງທີ່ມີຊີວິດເນາະ. ພືດ ພືດ ພວກຫຼານເຄີຍເຫັນຢູ່ບໍ່? ຄອບຄົວຂອງຫຼານເຄີຍປູກຢູ່ບໍ່ນໍ? ເຄີຍປູກເນາະພວກຫຼານເນາະ. ເປັນພືດ ພືດກໍເປັນສິ່ງທີ່ມີຊີວິດ ເປັນສິ່ງທີ່ມີຊີວິດ. ແລ້ວເຮົາມາເບິ່ງຮູບພາບຕໍ່ໄປອີກເນາະ. ນີ້ກໍແມ່ນພືດ ຫຼືວ່າເປັນຜັກເນາະພວກຫຼານເນາະ, ເປັນສິ່ງທີ່ມີຊີວິດ ເປັນສິ່ງທີ່ມີຊີວິດ ແລະ ສາມາດເອົາມາກິນໄດ້ເນາະພວກຫຼານເນາະ, ເອົາມາປຸງແຕ່ງອາຫານໄດ້. ໂດຍ ດີຕໍ່ສຸຂະພາບອີກເນາະພວກຫຼານເນາະ. ຫຼານນ້ອຍເດ ກິນຜັກໄດ້ຢູ່ບໍ່? ກິນຜັກຫຼາຍໆເນາະ ສຸຂະພາບແຂງແຮງ. ໂດຍ ນີ້ແມ່ນພືດ ພືດແມ່ນສິ່ງທີ່ມີຊີວິດເນາະພວກຫຼານ, ພືດເປັນສິ່ງທີ່ມີຊີວິດ. ໂດຍ ເຮົາມາຟັງນຳສາຄູອີກເນາະ. ພວກຫຼານຈື່ຢູ່ບໍ່ວ່າເປັນແນວໃດ? ສິ່ງໃດມີຊີວິດ ພວກຫຼານຮູ້ຢູ່ບໍ່? ໂດຍ ເຮົາມາຟັງນຳກັນອີກເນາະ. ຄົນ ຄົນ ຄົນນີ້ເປັນສິ່ງທີ່ມີຊີວິດເນາະ, ສາມາດເຄື່ອນໄຫວເໜັງຕີງໄປມາໄດ້. ຄົນ ຄົນເປັນສິ່ງທີ່ມີຊີວິດເນາະພວກຫຼານ. ໂດຍ ໂຕເຮົາເອງກໍເປັນສິ່ງທີ່ມີຊີວິດເນາະພວກຫຼານເນາະ. ຄົນ ຄົນ. ສັດ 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 ບໍ່ວ່າຈະເປັນໝາ ເປັນແມວ ເປັນນົກ ເປັນໜູ ຫຼາຍໆຊະນິດເນາະພວກຫຼານເນາະ, ກໍເປັນສິ່ງທີ່ມີຊີວິດເຄື່ອນໄຫວໄປມາໄດ້ເນາະ, ເໜັງຕີງເຄື່ອນໄຫວໄປມາໄດ້ສະດວກສະບາຍເນາະ. ນີ້ເປັນສິ່ງທີ່ມີຊີວິດ. ສັດ ສັດກໍເປັນສິ່ງທີ່ມີຊີວິດເດີພວກຫຼານ. ໂດຍ ມາເບິ່ງຕໍ່ໄປເນາະ. ນີ້ແມ່ນຕົ້ນໄມ້ ຕົ້ນໄມ້ ຕົ້ນໄມ້ ຕົ້ນໄມ້ນ້ອຍ ຕົ້ນໄມ້ໃຫຍ່ເນາະ ກໍເປັນສິ່ງທີ່ມີຊີວິດເນາະ ແລະ ສ້າງທຳມະຊາດໃຫ້ສວຍສົດງົດງາມເນາະ. ໂດຍ ຕົ້ນໄມ້ນ້ອຍ ຕົ້ນໄມ້ໃຫຍ່ ເປັນສິ່ງທີ່ມີຊີວິດ. ໂດຍ ເຮືອນຫຼານມີຕົ້ນໄມ້ຢູ່ບໍ່? ມີເນາະພວກຫຼານເນາະ. ຕົ້ນໄມ້ ຕົ້ນໄມ້ ຕົ້ນໄມ້ເປັນສິ່ງທີ່ມີຊີວິດ. ໂດຍ ມາເບິ່ງຕໍ່ໄປ. ພືດ ພືດ ພືດກໍເປັນສິ່ງທີ່ມີຊີວິດ. ພືດ ພືດເປັນສິ່ງທີ່ມີຊີວິດເນາະ, ສາມາດເອົາໄນ ຫຼືວ່າເອົາເບ້ຍຂອງພືດນີ້ມາປູກໃສ່ຂີ້ດິນເນາະ ແລ້ວກໍເຮັດໃຫ້ແຕກໜໍ່ຂຶ້ນມາເນາະພວກຫຼານເນາະ, ຂະຫຍາຍໂຕຂຶ້ນມາເນາະ. ນີ້ແມ່ນເພິ່ນເອີ້ນວ່າພືດ ພືດ ພືດແມ່ນສິ່ງທີ່ມີຊີວິດເນາະພວກຫຼານ. ຫຼານເຄີຍເຫັນຢູ່ບໍ່? ເຄີຍເຫັນເນາະພວກຫຼານເນາະ. ພືດ ນີ້ກໍແມ່ນພືດເນາະ, ພືດ ຫຼືວ່າເປັນຜັກ ສິ່ງທີ່ມີຊີວິດເນາະພວກຫຼານເນາະ, ສິ່ງທີ່ເຮົານຳເອົາມາປູກເນາະ ແລະ ສາມາດເປັນອາຫານ ທີ່ວ່າເຮົາເອົາມາປຸງແຕ່ງອາຫານເນາະ, ສາມາດກິນໄດ້ເນາະພວກຫຼານເນາະ. ຜັກ ຫຼືວ່າພືດທີ່ວ່າເປັນສິ່ງທີ່ມີຊີວິດເນາະພວກຫຼານ, ເປັນຜັກທີ່ຂຽວເນາະ, ຂຽວສົດງົດງາມຫຼາຍ. ຫຼານເຄີຍກິນຢູ່ບໍ່? ໂດຍ ເຄີຍກິນເນາະ, ດີຕໍ່ສຸຂະພາບ. ນີ້ແມ່ນພືດ ພືດ ສິ່ງທີ່ມີຊີ ຊີວິດເນາະພວກຫຼານເນາະ, ສິ່ງທີ່ມີຊີວິດ. ໂດຍຊົ່ວໂມງນີ້ສາວຄູກໍໄດ້ພາຫຼານຮຽນວິຊາພາສາລາວເນາະ, ຮູ້ຈັກສິ່ງທີ່ມີຊີວິດເນາະ, ເຊັ່ນວ່າ ຄົນ, ສັດ, ຕົ້ນໄມ້ ແລະ ພືດເນາະ. ຫຼານນ້ອຍກໍໄດ້ຮຽນໄປນຳສາວຄູຕາກໄປແລ້ວ. ຫວັງວ່າຫຼານນ້ອຍຄົງຈະຮູ້ຈັກກັບສິ່ງຕ່າງໆເນາະ ວ່າເປັນແນວໃດ. ໂດຍເວລາຫຼານນ້ອຍຢູ່ເຮືອນ ຂໍໃຫ້ຫຼານນ້ອຍຕັ້ງໃຈຮຽນເນາະ ແລະ ຮູ້ຈັກສັງເກດສິ່ງຕ່າງໆຢູ່ໃນອ້ອມຂ້າງຕົວເຮົາເນາະ ວ່າສິ່ງໃດເປັນສິ່ງທີ່ມີຊີວິດເນາະ ຫຼືວ່າສິ່ງໃດບໍ່ມີຊີວິດເນາະ, ພວກຫຼານສາມາດຮູ້ໄດ້ເນາະ. ໂດຍສຸດທ້າຍນີ້ ສາວຄູຂໍອວຍພອນໄຊໃຫ້ຫຼານນ້ອຍ ເປັນເດັກຄຳຮູ້ຂອງພໍ່ແມ່ອ້າຍເອື້ອຍນ້ອງໝົດທຸກຄົນເດີ, ຕັ້ງໃຈຮຽນໜັງສື. ໂດຍຊົ່ວໂມງນີ້ເຮົາຮຽນສ່ຳນີ້ກ່ອນເນາະ, ຊົ່ວໂມງໜ້າເຮົາຄ່ອຍເຈີກັນໃໝ່. ບາຍບາຍ.